ເຮັດຫຍັງນໍ? ສະບາຍດີ ຊ່າງສາຍປະມານ. ຊ່າງ ພີ່ນ້ອງເອີຍ ອ້າຍບາງກັບປານີ ເພິ່ນເປັນຊ່າງ ຈ້າງເພິ່ນກາເຟຄົນລະຖົງ ຖົງລະ 20 ບາດ ຄ່າຈ້າງຕິດຜ້າມ່ານ ພີ່ນ້ອງເອີຍ ຕິດຜ້າມ່ານ ໄດ້ຜ້າມ່ານມາ ຊື້ມາແຕ່ໄປມຸກ ໄດ້ຜ້າມ່ານມາໃໝ່ ແຕ່ວ່າມັນເຫຼື້ອມກັບຕອກກັບແສງ ພີ່ນ້ອງເອີຍ ມັນກໍເລີຍຊິບໍ່ເຫັນຫຍັງ. ພຸ້ນແຫຼະ ກາງຄືນພຸ້ນແຫຼະ ພີ່ນ້ອງ ໃສ່ແລ້ວແລ້ວ ໃສ່ແລ້ວແລ້ວ. ເຮົານີ້ໃສ່ແນວນັ້ນນະ ລອງປິດເບິ່ງດູຈ້າ. ຜູ້ທາງໜ້າເຂົາເຈົ້າຕິດດອກໄມ້ ພີ່ນ້ອງ ຕິດດອກໄມ້ບຸນບ້ານ. ມັນລົມ ມັນກໍຊິບໍ່ອັນນັ້ນເຫັນຫຍັງດອກ. ຈະເອະ ງາມໆ ສວຍໆ. ສີກໍຊິສີປະມານນີ້ແຫຼະພີ່ນ້ອງ ເຮົາມັກສີແບບລຽບໆເດ້. ເປັນໃບອະໄລນະ ເປັນດອກ ງົງມາກ. ສະແດງວ່າເອທາງໃນນະ ມັນເອທາງນອກ. ຖ້າເປັນທາງນອກມັນຄາປະຕູ ແຕ່ເຂົ້າມາໃນເຮືອນ ພີ່ຈັ່ງເຫັນວ່າງາມຂີ້ລ້າຍກໍໄດ້. ເອົ້າ ອັນສົມມຸດເຮົາໃສ່ກາງຄືນກາງເວັນນະ ໝູ່ມາເຮົາກໍໄດ້ເປີດຄືເກົ່າ. ໃຜຊິໄປອັດ ໃຜຊິໄປແຍງຢູ່ເນາະ. ແມ່ນແຫຼະ ເຂົາຈັ່ງເຮັດໄວ້ ໄວ້ໂຊ. ລຸງບາງໃສ່ໃຫ້ພີ່ນ້ອງເອີຍ. ນີ້ ເຮົາເປີດໄຟແລ້ວກໍຈະງາມ ໄວ້ເບິ່ງຜູ້ດຽວ ໄວ້ເບິ່ງຜູ້ດຽວ. ເອົາໄວ້ເບິ່ງດຽວພໍງາມ. ນີ້ ສວຍບໍ່ຈ້າ? ໂທນກໍໂທນດຽວກັນນີ້ແຫຼະພີ່ນ້ອງ ແຕ່ວ່າໂຕນີ້ຊິສີຈືດກວ່າ ແຕ່ກໍຄ້າຍໆກັນເດ້. ອັນນີ້ຈະເປັນສີເຫຼື້ອມໆ ອັນນີ້ເຫຼື້ອມໆ. ເທື່ອນີ້ເຮົາໄດ້ອັນນີ້ມານຳ ບ່ອນຫ້ອຍພີ່ນ້ອງ ບ່ອນຜູກ ນີ້ ບ່ອນຜູກອັນນີ້ ບ່ອນຜູກເຊືອກ. ໂອ້ ລີລົງລີລາ. ຊ່າງກໍຄືພີ່ຊາຍເຮົາເອງພີ່ນ້ອງ. ດີແຕ່ມີພີ່ຊາຍເປັນຊ່າງ ເປັນທຸກຢ່າງໃຫ້ເທີແລ້ວ. ຊ່າງໄຟກໍອ້າຍບາງ ຊ່າງຜ້າມ່ານກໍອ້າຍບາງ ຊ່າງເຂົ້າບານປະຕູກໍອ້າຍບາງ. ດຽວຊິພາໄປເບິ່ງໃນຫ້ອງພີ່ນ້ອງ. ໂດຍ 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 ບໍ່ ບໍ່ ດຽວຊິພາໄປເບິ່ງໃນຫ້ອງ ຊ່າງເພິ່ນປູກະເບື້ອງ ແລ້ວກະຕີຝາແມ່ນແລ້ວແລ້ວພີ່ນ້ອງ. ຊ່າງອັນ ແມ່ນຫຍັງ? ບໍ່ ແມ່ນຫຍັງອະ? ຮະ? ມັນກຳລັງນິ່ງກັນເສັດ ຈົນຊິແລ້ວ ວ່າຊິຍາກກໍຍາກ ກໍຊິແລ້ວ. ເຮັດສອງຄົນກໍຖຽງກັນບໍ່ດຽວນີ້ນະ? ເຮັດມາເສັດປານີ້ ເຮັດສອງຄົນກໍຖຽງກັນ ຊ່າງກໍໄດ້. ມະນາວງາມບໍ່ ມະນາວນ້ອຍ? ພາມາຂວັນໝາກຖົ່ວດິນ. ງາມ ງາມ. ຊິໃຫ້ອ້າຍບາງຕິດຜ້າມ່ານໃຫ້ເລີຍບັດນີ້. ນີ້ ເຮົາເອົາລວດຫ້ອຍເອົາຕົວເກົ່ານີ້ ໃສ່ຜ້າມ່ານງາມໆ ບັດນີ້ພີ່ນ້ອງ. ຂາດແຕ່ແອເດີບັດນີ້. ອ້າຍບາງໄລ່ ເຈົ້າມາປູໃຫ້ ເຈົ້າມາໄລ່ບໍ່? ເບິດໜ້ອຍໆ ເບິດຫຼາຍໆ ບໍ່ ໄດ້ 17 ສະຫຼຸບແລ້ວເບິດເທົ່າໃດ? 14 14 ເຈົ້າເດ້ 17 ອ້າຍບາງໄລ່ 17 ງົງມາກ ງົງມາກເລີຍ. ມັນຈະແໜ້ນຊະນີ້ນະ ຄືເກົ່າຫັ້ນແຫຼະ. ອັນນີ້ບໍ່ກ່ຽວກັນ ບໍ່ ມັນຈະກ່ອງ ຈະແຜ່ນແທ້ໆ ສີ່ບໍ່ ສີ່ຫຼືສາມ ສີ່ບໍ່ ມັນສີ່ ແຜ່ນ ນີ້ ມັນສີ່ແຜ່ນ ມັນອອກເມັດ 20 ກວ່າສີ່ນັ້ນ ເມັດ 20 ມັນອອກເມັດ 20 ມັນນຳໄປ 20 ໄດ້ທີ່ບາດນີ້ນະ ມັນນຳໄປເທື່ອລະ 20 ເລີຍ ໄປເທື່ອລະ 20 ລະ 20 ຄືຂ້ອຍເວົ້າຊິໄປວ່າມື້ເວັນ ດຽວຊິຄູນແນວໃດມັນຈຶ່ງຖືກວະ ມັນນຳໄປເທື່ອລະ 20 ຢູ່ມື້ເວັນທີ່ນີ້ ເຈົ້າໄປສ້າງມາມັນເຫຼືອຫຼາຍຄືເກົ່າ. ເຮົາຕ້ອງເກັບສີອີກພີ່ນ້ອງເອີຍ ທາສີໃໝ່ ຈັ່ງຊິງາມກວ່ານີ້. ຢູ່ໄປກ່ອນ ເປະຢູ່ເລີຍ. ມາຄັນວ່າຄູນ ສົມມຸດວ່າຄູນເປັນກ່ອງ ເຮົາໄລ່ເປັນເມັດ 20 ເອົາ ສົມມຸດວ່າ ມັນຊິຄູນແນວໃດວະ? ງາມແລ້ວບັດນີ້ ດຽວໃຫ້ອ້າຍບາງໃສ່ຜ້າມ່ານໃຫ້ ເຂົາຊິຄູນແນວໃດ? ແລ້ວຮຽບຮ້ອຍ ປຸກກະໂລກັບພີ່ນ້ອງເອີຍ ເມັດ 20 ເນາະ ເມັດ 20 ງາມເນາະ ມັນອັນເຫຼືອງ ມີແຕ່ແນວດຽວ ເຮັດແລ້ວນອນແລ້ວເອົາຜົວບໍ່ບັດນີ້? ເອົາຜົວ ອີ ລະບ່າວວ່າຊິເອົາ ແລ້ວຫ້ອງນອນລະຊິເອົາຜົວບໍ່ ລະບ່າວວ່າ ນ້ອງຊາຍຍາຍແກນ ນ້ອງຊາຍ ຄັກກວ່າຊີ້ນ. ປີບ ເວົ້າກໍບາບເຮົາດອກ ເຮົາກໍຢາກໄດ້ຜົວເນາະ. ແນວນີ້ຄະໄລບາດນີ້ນະ ມີແຕ່ເອົາໄມ້ມາແທກ. ນ້ອງຊາຍຍາຍແກ່ນ ພີ່ນ້ອງ. ລະບ່າວວ່າແລ້ວຫ້ອງນອນຊິເອົາບົວບໍ່ລະວະ. ວ່າ 60 60 60 60 60 60. ດຽວຊິໄປຕິດເຂົາແອເດ້ ຊິຢ່າງນີ້. ບໍ່ມີເງິນ. ສົມມຸດວ່າໄລ່ ເອົາໄປແຜ່ແລ້ວກໍມາຄູນ ມາໄລ່ຫານສີ່ ແທກຄວາມຍາວມັນເທົ່າໃດບາດນີ້ ແລ້ວກໍຄູນໃຫ້ແພງບາດ. ຄູນໃຫ້ແພງ ເຫຼືອສ່ຳໃດນະ ເຄິ່ງບໍ່ ເຄິ່ງເລີຍ ເຄິ່ງລົງມາ. ຈັບເບິ່ງດູ ໃສ່ລະຜ້າມັນນະ ເອົາໃສ່ເບິ່ງດູ. ເອົາປະມານນີ້ຊະ ຄັນເຄິ່ງເລີຍບໍ່ງາມເນາະ. ນີ້ຕ້ອງປະມານນີ້ເນາະ. ຕ່ຳໂພດບໍ່ ເພື່ອມັນຢ່ອນ ເພື່ອຜ້າມັນຢ່ອນ ເພາະວ່າເຮົາບໍ່ໄດ້ມັດເຄັ່ງເດ້. ຖືກຕ້ອງເລີຍ ພໍດີ. ບໍ່ ອັນນີ້ ອັນນີ້ ຈັບເບິ່ງດູ ຕ່ຳໂພດ ຫຍັບຂຶ້ນອີກດູ. ຂຶ້ນອີກໜ້ອຍໜຶ່ງ. ສ້າງ ສ້າງ ສ້າງ. 70 ເຊັນນະ. ເອົາອອກແນ່ນັອດນະ. ເມືອບໍ່ບັດນີ້ ໃຈຫຼາຍໆເດີ. ໂດຍ. ເມຍໂທນຳຈັກສາຍແລ້ວມື້ນີ້ນະ ລາວຢ້ານເຈົ້າເມົາ. ນັບສາຍບໍ່ຖ້ວນວ່າຊັ້ນ ມາໄປຮັບເຮັດນີ້ສົ່ງໄດ້. ໄປ ຍັງແຕ່ໄປກ່ອນແລ້ວນີ້ໄປເອົາ. ຍັງແຕ່ໄຟບາດນີ້ ໄປວ່າບໍ່ມີໄຟ. ໄປຢືມນຳຊຸມລາວພຸ້ນແຫຼະ ຢືມຊຸມແມ່ຈ່ອງພຸ້ນແຫຼະ ເວີຍທອງພຸ້ນແຫຼະ. ທາງໃດ? ຄັນໄດແບບມື້ນັ້ນແຫຼະ ກໍໃຄກວ່າບໍ່ມີແລ້ວວະ ເຮົາເດ້. ສູງເຕີບເດ້ພຸ້ນເດ້. ເລີຍຊິເຖິງຈ້ະ ຄັນໄດໃຜ ໄດ້ຢູ່ລະວະ ບັນໄດແບບມື້ນັ້ນນະໃດ. ຢືມນຳລາວເຮີ ເຈົ້າກໍເອົາເງິນໄປຈ່າຍຄ່າກະເບື້ອງເລີຍ. ຮຽບຮ້ອຍພີ່ນ້ອງ ມີແຕ່ໃຫ້ບາງຕໍ່ໄຟໃຫ້. ໄຟເຮົາກໍຊິໃຊ້ແບບທຳມະດາ ໃຊ້ຊົ່ວຄາວຊະກ່ອນ. ບັດເຮົາມີເງິນ ເຮົາຈ້າງຊ່າງມາເດີນໄຟໃໝ່ເບິດເຮືອນພຸ້ນ ເຮົາຈັ່ງຄ່ອຍເຮັດໃໝ່ພີ່ນ້ອງເອີຍ. ປະມານນີ້ແຫຼະຈ້າ ຂົນຂອງເຂົ້າບັດນີ້ ປູກະເບື້ອງແລ້ວຮຽບຮ້ອຍ ສວຍງາມ ສ່ຳນີ້ແຫຼະ ຕາມງົບ. ເຂົາໃຊ້ບໍ່ໄດ້ຍາກຈ້າ. ແລ້ວເປັນທີ່ຮຽບຮ້ອຍແລ້ວຈ້າ ພີ່ນ້ອງຈ້າ ຍັງທຳຄວາມສະອາດບັດນີ້. ຄັນເຮົາມີງົບກໍຄືເກັບລາຍລະອຽດ ຊື້ສີມາທາອີກພີ່ນ້ອງ. ແຕ່ວ່າເຮົາກະ ເງິນເຮົາກະເບິດແລ້ວ ງົບເຮົາກະເບິດແລ້ວ ເຮັດສ່ຳນີ້ໄປ ຢູ່ໄປຊະກ່ອນ. ມີແຕ່ທຳຄວາມສະອາດ ຖ້າມື້ໜ້າ ມື້ອື່ນວ່າງກໍຈັ່ງຊິມາເຮັດອັນນັ້ນ ຂົນເຄື່ອງຂົນຂອງເຂົ້າພີ່ນ້ອງ. ໄຟເຮົາກໍຄືແບບຕໍ່ໃຊ້ແບບຊົ່ວຄາວໄວ້ຊະກ່ອນເນາະ ເພາະວ່າມັນຍາກໃນການແບບເດີນຟືນເດີນໄຟ ບັນດອກບັນໄດເຮົາກໍມີ ອຸປະກອນເຮົາບໍ່ຄົບ ບັນດອກບັນໄດເຮົາບໍ່ມີ ອຸປະກອນເຮົາບໍ່ຄົບຫັ້ນນະ. ແລະພີ່ນ້ອງ ດຽວຊິໄປທຳຄວາມສະອາດຂ້າງນອກກ່ອນ ບັດນີ້ຮົກແຮງ ເປັນແບບຄາບປູນຄາບຫຍັງເຕັມໄປເບິດ. ດຽວມື້ໜ້າຈັ່ງມາຕົບມາແຕ່ງຂົນຂອງເຂົ້າ. ໂອເຄເດີພີ່ນ້ອງ ສຳລັບຄລິບນີ້ດາວກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນຈ້າ. ຂອບໃຈອ້າຍບາງ ຜູ້ທີ່ຄອຍຊັບພອດຊ່ວຍເຫຼືອນ້ອງ ກໍຄືເປັນທຸກຢ່າງໃຫ້ນ້ອງເນາະ ເປັນຊ່າງ ຊ່າງຜ້າມ່ານ ຊ່າງອີ່ຫຍັງຫຼາຍຢ່າງແຮງ. ຂອບໃຈຫຼາຍໆ ພີ່ຊາຍຂອງເຮົາ. ພົບກັນຄລິບໜ້າເດີພີ່ນ້ອງເດີ. ຝາກເປັນກຳລັງໃຈໃຫ້ດາວແດ່ເດີຈ້າ. ບາຍບາຍນ້ອງໃບເຕີຍ.